ະບາຍດີເນາະ ພໍ່ແມ່ພີ່ນ້ອງທັງຝັ່ງລາວ ແລະກະຝັ່ງປະເທດໄທເຮົາເດີເນາະ. ມື້ນີ້ກະບ່າວເໜືອ ອຸດົມໄຊ VIP ກະຖືວ່າດີອົກດີໃຈ ແລະກະມີໂອກາດໄດ້ມາຮອດມາເຖິງຢູ່ບ້ານບ່າວເອເນາະ ທີມງານບ້ານນາ ຢູ່ທີ່ຈັງຫວັດອຸດອນທານີເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະຊິ ເພິ່ນກະໄດ້ເອົາເປັດເນາະ ບັກໃຫຍ່ໆ ພີ່ນ້ອງ ໂຕໜຶ່ງບັກໃຫຍ່ໆ ພີ່ນ້ອງເອີຍ ມາເຮັດລາບ ເພິ່ນວ່າເນາະ ເຮັດລາບສູດອຸດອນທານີເນາະ ສູດອີສານບ້ານເຮົານີ້ແຫຼະ ມາຝາກມາຕ້ອນ ມາໃຫ້ບ່າວເໜືອ ອຸດົມໄຊ VIP ຊີມວ່າ ມັນກະຊິຄືຢູ່ທາງພີ່ນ້ອງຊາວລາວເຮົາບໍ່ເນາະ. ອັນນີ້ກະຊິເຂົ້າໄປຕິດຕາມເບິ່ງນຳກັນເລີຍເນາະ ຈົນກວ່າອາຫານຈະສຸກ ແລ້ວກະຊິໄດ້ຮັບປະທານອາຫານພຸ້ນແຫຼະເນາະພີ່ນ້ອງ. ເຮົາໄປຕິດຕາມເບິ່ງກັນເລີຍເນາະ. ຕອນນີ້ກະເຮົາໄປເບິ່ງ ຕອນນີ້ກະຖືວ່າທາງທີມງານເຮົາກະກຳລັງຂຸ້ນຂ້ຽວເນາະ ຊອຍ ກຳລັງຂຸ້ນຂ້ຽວປະຕິບັດພາລະກິດຂອງໃຜຂອງມັນເນາະ ຢ່າງ ແຂ່ງຂັນ ແບບໃຫ້ລ່ອນໜ້າທີ່. ອັນນີ້ກະເປັນສາວດາວເນາະ ໂອ້ຍ ເພິ່ນກະຖືວ່ານັ່ງຊອຍແທ້ຊອຍວ່າພີ່ນ້ອງ ຈັກມີດເຂົ້າບໍ່ເຂົ້າບໍ່ຮູ້ ຄືວ່າເຮັດແຮງແທ້ແຮງວ່າ. ຈັ່ງໃດສາວດາວ ເຮັດອີສັງນີ້? ຫຶ? ເຮັດອີຫຍັງນີ້? ຊອຍຊີ້ນຫຍັງ? ຊີ້ນງົວ ຊີ້ນງົວ ຊີ້ນຄວາຍ ຊີ້ນອີຫຍັງ? ຊີ້ນເປັດ. ໂອ້ຍ ບາດນີ້ເພິ່ນວ່າຊອຍຊີ້ນເປັດພີ່ນ້ອງ. ແລ້ວໆ ແລ້ວກະຊິໃຫ້ບ່າວເອເຮົາເປັນຜູ້ເຮັດລາບເນາະ. ຄັບຜົມ ອັນນ່າ ສະບາຍດີ. ສະບາຍດີຄັບ ສະບາຍດີ FC ບ່າວ ບ່າວເໜືອ ບ່າວເໜືອ ອຸດົມໄຊ ບ່າວເໜືອ ອຸດົມໄຊ VIP ນຳເດີຄັບ. ຜົມບ່າວເອ ສັງຄົມຄັບຜົມ. ອໍ ເນາະ ຢ່າຫຼົງກັນເດີ. ອັນນັ້ນບ່າວເອທີມງານບ້ານນາຄັບ ເພິ່ນຊິໜ້າຕາຫຼໍ່ກວ່າຜົມຫຼາຍຄັບ. ຂອງຜົມນີ້ເຖົ້າແລ້ວຄັບ. ຕອນນີ້ເຮົາກຳລັງເຮັດຫຍັງນີ້? ອັນນີ້ກະຊອຍເນື້ອເປັດໄວ້ຖ້າບ່າວເອທີມງານບ້ານນາຄັບ. ໂອ້ ເນາະ ເພາະວ່າເພິ່ນຈະໂຊຝີມືລາບສູດອຸດອນສູ່ເຮົາກິນຄັບ. ອັນນະ ອໍ ດຽວລອງຊີມເບິ່ງວ່າຊິຄືກັນກັບລາບເປັດຝັ່ງພຸ້ນບໍ່ເນາະ. ໂອເຄ ເອົາ ຂອບໃຈ. ອັນນີ້ເດ້ ສະບາຍດີ. ພີ່ນ້ອງທຸກຄົນເນາະ ມື້ນີ້ກໍມີໂອກາດດີທີ່ໄດ້ມາບ້ານບ່າວເອ ກໍເປັນຄືນສຸດທ້າຍລະ ມື້ອື່ນກໍຊິປິກບ້ານ ຊິກັບບ້ານ. ອັນນີ້ກໍຄືອ້າຍບ່າວ ອ້າຍເອ ຄັບ ສັງຄົມຢູ່ບ້ານ ໂດຍ ຢູ່ໜອງຄາຍເດ້ ຢູ່ໜອງຄາຍ ແລ້ວກໍນີ້ກໍຄືຢູ່ອຸດອນ. ໂອ້ ສະບາຍດີ ຄັບ ບ່າວເອ. ສະບາຍດີຄັບ. ເຮັດ ຕອນນີ້ກຳລັງເຮັດອີຫຍັງຫັ້ນ? ຕຽມວັດຖຸດິບທີ່ສຳຄັນ ໄຮໄລຂອງງານເລີຍ. ອໍ ມັນກໍແລ້ວແຕ່ສູດ ອັນນີ້ຄືມັນວັດກັນຢູ່ຕົງນີ້ຄັບ ວັດກັນຢູ່ການຕຽມເຄື່ອງ. ຊິເຮັດອີຫຍັງກິນນີ້? ຊິລາບສູ່ກິນຊັ້ນແຫຼະ. ລາບອີຫຍັງ? ລາບເປັດ ລາບເປັດເນາະ. ໂອ້ຍເນາະ ດຽວມັນຊິວັດກັນຢູ່ຕົງນີ້ຄັບ. ຂອບຄຸນອ້າຍບ່າວເອສັງຄົມກັບນ້ອງດາວ ພ້ອມດ້ວຍຄູບອບທີ່ເປັນຜູ້ຕຽມວັດຖຸດິບໄວ້ໃຫ້. ຜົມກໍສະບາຍປານຫຍັງ ຖ້າເຮັດເທື່ອດຽວໂລດ. ເອົາ ນີ້ ອັນນີ້ຄົວບ່າວເອ ຈັ່ງຊີ້ລະ ຫົກໆ ແດ່ຈັກໜ່ອຍ. ໂອ້ ກໍຫົກແລ້ວເນາະ ມີອັນນ່າຜັກ ມີອັນນີ້ເຄື່ອງປຸງເຮົາເດ້ ມັນກໍຫົກເຄື່ອງປຸງ. ເອົາ ພີ່ນ້ອງ ເຮົາມາເບິ່ງອັນນ່າບ່າວເອເນາະ ເພິ່ນຊິບອກວ່າຊິເຮັດລາບເປັດສູດອີສານບ້ານເຮົາເນາະ ຫຼືວ່າສູດອຸດອນທານີນັ້ນເອງເນາະພີ່ນ້ອງ. ເປັນຈັ່ງໃດເຮົາໄປຕິດຕາມເບິ່ງນຳກັນເນາະ. ເຢັນໃຫ້ອັນນັ້ນ ເອ ບໍ່ຊັ້ນແໝ. ອັນນີ້ກໍຊິເປັນເມນູອີກເມນູໜຶ່ງເນາະ ເປັນການຕົ້ມສົ້ມເນາະພີ່ນ້ອງ. ໂອ້ ຍ ກຳລັງເດືອດພີ່ນ້ອງເອີຍ. ດຽວຈັກໜ້ອຍເຮົາຊິມາລຸ້ນເບິ່ງເນາະ ລາບເນາະ ອັນນີ້ກໍຊິເປັນລາບເນາະພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຍັງບໍ່ໄດ້ເຮັດເທື່ອພີ່ນ້ອງ. ລໍຈັກໜ້ອຍກ່ອນເດີເນາະ ວ່າມັນສຸກແລ້ວເຮັດ ຊິເບິ່ງໜ້າຕາເປັນແບບໃດເນາະ. ຄັບ ເດີພີ່ນ້ອງເດີ ນີ້ກໍຖືວ່າເປັນຂະແໜງອັນນ່າເຮັດແຈ່ວເນາະພີ່ນ້ອງ. ຂະແໜງເຮັດແຈ່ວຊ່ວຍອັນນ່າ ບ່າວເອເພິ່ນເນາະ. ຂໍອະນຸຍາດອັນນັ້ນເດີ. ອັນນີ້ກໍຖືວ່າເຮັດແຈ່ວໃຫ້ ແຈ່ວສູດລາວວ່າຊີ້ນະ. ແມ່ນແຫຼະ ແມ່ນແຫຼະ ເຮັດແຈ່ວສູດລາວພີ່ນ້ອງ ເພື່ອວ່າປະກອບເຂົ້າກັບລາບເນາະ ກັບບ່າວເອ ແລ້ວກໍກັບຕົ້ມສົ້ມເນາະພີ່ນ້ອງ. ອັນນີ້ກໍຖືວ່າຊອຍເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາຊິໄປຕຳ ແລ້ວກໍຄ່ອຍເບິ່ງຕອນສຳເລັດເນາະພີ່ນ້ອງ. ຊິໄປຕຳເນາະ ປຸງໃສ່ຫຍັງແດ່ ຕຳ ເວົ້າສູ່ຟັງ. ກໍຊິມີ ຖ້າວ່າມີໝາກເຜັດດິບ ເຮົາກໍໃສ່ເຜັດດິບກໍໄດ້. ຖ້າວ່າບໍ່ມີ ເຮົາກໍໃສ່ເປັນຜົງ ໝາກເຜັດຜົງກໍໄດ້ເນາະ. ກໍຊິມີຜັກບົ່ວ ຜັກທຽມເນາະ. ຄັບ. ຜັກທຽມ ແລ້ວກໍມີອີ່ຫຍັງວະ? ເອີ້ນຄືກັນບໍ່? ເອີ້ນຄືກັນ. ເອີ້ນ ຈະເປັນອັນນ່າ ອີ່ຫຍັງວະ ເປັນ ຕະໄຄ ບໍ່ ອັນ ຊິເປັນເອີ້ນວ່າຜັກຂັນກຳ ເອີ້ນວ່າຈັ່ງໃດ. ເປັນຫອມລາບ ຫອມລາບ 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 ຫອມປ້ອມ ຫອມປ້ອມ. ຫອມລາບໄທວຽງ ຫອມປ້ອມບ້ານຜົມນະ. ຫອມປ້ອມ. ຫອມປ້ອມ. ໄທວຽງຫອມລາບ ມີຫອມປ້ອມ ຫອມອັນນັ້ນໃສ່ພ້ອມ. ໂອເຄ ສ່ຳນັ້ນກະຖືວ່າມີໝາກເຜັດ ມີເກືອ ມີແປ້ງນົວ ມີອັນນັ້ນໃສ່ກະໂອເຄແລ້ວ. ຄັບ. ຈັ່ງໃດກໍຄ່ອຍໄປຊີມຕອນຈົບເນາະ. ຄັບ. ກະຖືວ່າພາຍຫຼັງທີ່ວ່າເຮັດແຕ່ງກິນກະຖືວ່າສຳເລັດຮຽບຮ້ອຍເນາະພີ່ນ້ອງ. ອັນນີ້ກໍຈະເປັນໜ້າຕາຂອງລາບເນາະ ລາບເປັດເນາະພີ່ນ້ອງ. ໂອ້ຍ ເປັນຕາແຊບແທ້ພີ່ນ້ອງ. ໂອ້ຍ ນ້ຳລາຍຍ້ອຍຈອກໆ. ອັນນີ້ກໍຊິເປັນແຈ່ວພີ່ນ້ອງ. ໂອ້ຍ ແຈ່ວເຄື່ອງໃນພີ່ນ້ອງເອີຍ. ແຈ່ວສີມື ສີມືອັນນ່າ ບ່າວເໜືອອຸດົມໄຊ VIP ເອງເດີ. ອັນນີ້ກໍເປັນສີມືຂອງບ່າວເອເນາະພີ່ນ້ອງ. ຄັບ. ຕອນນີ້ຖືວ່າພາຍຫຼັງທີ່ວ່າເຮົາໄດ້ໃຫ້ພີ່ນ້ອງໄດ້ເບິ່ງອັນນ່າ ຂັ້ນຕອນທຳອິດເນາະ ໃນການອັນນ່າ ຟັກ ໃນການເຮັດຊອຍເນາະ ແລ້ວກະຕົ້ມ ເຮັດຫຍັງອີ່ຫຍັງທຸກຢ່າງ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ຕອນນີ້ເຮົາກະໄດ້ມາຮ່ວມພາເຂົ້າສາມັກຄີນຳກັນ ແຕ່ວ່າກະເວົ້າແລ້ວກໍວ່າອີກເນາະ ວ່າ ຄັບ. ນີ້ກະເປັນພາເຂົ້າສາມັກຄີເນາະພີ່ນ້ອງ. ເຖິງວ່າຊິເປັນພາເຂົ້າເລັກໆນ້ອຍໆກໍຢ່າເນາະ ສິ່ງສຳຄັນມັນຂຶ້ນກັບໃຈເຮົາເນາະພີ່ນ້ອງ. ເຮົາຈະເປັນຄົນຢູ່ໃສກໍຢ່າ ເຮົາຈະເປັນຄົນປະເທດໃດກໍຢ່າ ເຮົາຈະເປັນຊົນເຜົ່າຊົນຊາດໃດກໍຢ່າເນາະພີ່ນ້ອງ. ຈະແມ່ນຝຣັ່ງ ອັງກິດ ຈະແມ່ນເຢຍລະມັນບໍ ອີ່ຫຍັງກໍຢ່າ ຖ້າເຮົາມີໃຈ ມີຄວາມຮັກແພງກັນ ມີຄວາມສາມັກຄີກັນ ເຮົາມັນບໍ່ຍາກພີ່ນ້ອງເນາະ. ຫຼາຍຈະຢູ່ໃສເຮົາກໍໄປໄດ້ພີ່ນ້ອງ. ເຮົາບໍ່ຢ້ານວ່າຊິເປັນແນວນີ້ແນວນັ້ນດອກ. ແຕ່ວ່າອັນນີ້ມັນ ເຮົາຕ້ອງເວົ້າດ້ວຍຄວາມຈິງໃຈເນາະ. ອັນນີ້ກໍຖືວ່າຂໍຂອບໃຈມາຍັງບ່າວເອເນາະ ແລ້ວກໍດີໃຈທີ່ວ່າໄດ້ມາຢ້ຽມຢາມຮອດເຮືອນເນາະ ແລ້ວຮອດບ້ານ ຮອດແຂວງ ຮອດເມືອງເນາະ ຄັບ ຫຼືວ່າຮອດອຳເພີ ຮອດຈັງຫວັດນັ້ນເອງເນາະພີ່ນ້ອງ. ຄັບ. ແຕ່ວ່າຈັ່ງໃດກໍຂໍຂອບໃຈຫຼາຍໆເດີ ຄັບ ອ້າຍເອ ແລ້ວກໍ ຄັບ ບ່າວເອ ແລ້ວກໍພ້ອມກັບຄອບຄົວເນາະ ຖືວ່າເປັນຄອບຄົວທີ່ອົບອຸ່ນ ຄັບ ມີຄວາມຮັກແພງ ຊ່ວຍເຫຼືອເຊິ່ງກັນແລະກັນ ເປັນຄອບຄົວທີ່ວ່າຍິ້ມແຍ້ມແຈ່ມໃສ ເວົ້ານົວຫົວມ່ວນພີ່ນ້ອງ. ໂອ້ຍ ຜູ້ໃດໄດ້ມາ ໄປພຸ້ນກໍຄືກັນ ໄປພຸ້ນກໍຄືກັນ ແມ່ນ ໄປພຸ້ນກໍມີຄວາມສຸກ ຄືວ່າດີອົກດີໃຈພີ່ນ້ອງ. ເຖິງວ່າເວລາມັນຈະສັ້ນບໍ່ຍາວກໍຢ່າເນາະ ກະສັ້ນ ແຕ່ວ່າມັນມີຄວາມໝາຍອັນເລິກເຊິ່ງພີ່ນ້ອງ. ເອົາຊິ ມາຫາຜົມ 2 ມື້ ດຽວຜົມຊິກັບໄປຫາຜູ້ພຸ້ນອີກ 2 ເດືອນ ໄດ້ ເນາະ. ໄດ້ ຜົມຊິກັບໄປຢູ່ພຸ້ນ ໄດ້ ເທົ່ານັ້ນກະຍິນດີຕ້ອນຮັບສະເໝີເນາະ. ຈະໄປ ມານີ້ກໍຂຶ້ນຮອດໄດ້ ຊິເຈີກັນກໍຂຶ້ນຮອດໄດ້ເນາະ. ແມ່ນໆ ກະບໍ່ດົນ ໄປຄືເກົ່າ ແລ້ວກະດີອົກດີໃຈເດີ ບໍ່ດົນຍັງມາຮັບແນວນັ້ນລະ ດີອົກດີໃຈຫຼາຍເນາະ. ຈັ່ງໃດກະສະຖານີກະບໍ່ມີຫຍັງ ກະມີແຕ່ວ່າຂໍຂອບໃຈຍັງບ່າວເອ ແລ້ວກໍທາງຄອບຄົວເນາະ ຄັບຜົມ ທີ່ວ່າໃຫ້ການຕ້ອນຮັບ ແລ້ວກໍໃຫ້ການອົບອຸ່ນ ນັບຕັ້ງແຕ່ມື້ເລີ່ມຕົ້ນພຸ້ນແຫຼະມາເນາະ ຄັບ ຈົນຮອດມື້ຊິກັບມື້ອື່ນນີ້ເນາະ. ຄັບ ຈັ່ງໃດກໍຂໍຝາກ ໃຫ້ພີ່ນ້ອງເຮົາຊ່ວຍຕິດຕາມ ຊ່ວຍກົດໄລກົດແຊໃຫ້ ເພື່ອເປັນກຳລັງໃຈໃຫ້ຊ່ອງຢູທູບຂອງທີມງານບ້ານນາ ຄັບ ແລ້ວກະບ່າວເໜືອອຸດົມໄຊ VIP ເດີ ແລ້ວກະສາວດາວເນາະ ນ້ອງດາວສາວເໜືອ ແລ້ວກະພ້ອມດ້ວຍ ຕິດຕາມ ບ່າວເອສັງຄົມ ບ່າວເອສັງຄົມ ບ່າວເອສັງຄົມເດີເນາະ ເພິ່ນກະເປັນໂຊເຟີເດີ ທີ່ມາຮັບອັນນ່າບ່າວເໜືອອຸດົມໄຊ VIP ເນາະ ຈົນຮອດດ່ານພຸ້ນແຫຼະເນາະພີ່ນ້ອງ. ດ້ວຍຄວາມຍິນດີຄັບ ຮອບໜ້າມາໃໝ່. ໄດ້ ຂໍຂອບອົກຂອບໃຈຫຼາຍໆມາຍັງອັນນ່າບ່າວເອສັງຄົມເນາະ ທີ່ວ່າ ໂອ້ຍ ເພິ່ນກະເປັນຄົນທີ່ວ່າ ເປັນອ້າຍເປັນນ້ອງກັນ ເອື້ອອາລີ ເປັນຄົນມີນ້ຳໃຈແບບສາມັກຄີຫັ້ນແຫຼະເນາະ ມີນ້ຳໃຈແບບເອື້ອເຟື້ອແຜ່ໃຫ້ພີ່ນ້ອງເຊິ່ງກັນແລະກັນເນາະ. ຄິດວ່ານັບຕອນນີ້ໄປເນາະ ຄືເຮົາເວົ້າທຸກຕະຫຼອດເວລາ ອາດຊິເປັນອັນນ່າຈຸດແລກເນາະ ຈຸດເລີ່ມຕົ້ນຂອງການອັນນ່າສ້າງຄວາມຮັກ ຄວາມສາມັກຄີຮັກແພງ. ໃນຕໍ່ໜ້າເຮົາອາດຈະເປັນພີ່ເປັນນ້ອງທີ່ດີຕໍ່ກັນເນາະ ຈະຮອດຊົ່ວລູກຊົ່ວຫຼານກໍເປັນໄດ້ເນາະພີ່ນ້ອງ. ເອົາ ສ່ຳນີ້ກະສຸດທ້າຍກໍຂໍຂອບໃຈເດີພີ່ນ້ອງ. ກະຈັ່ງໃດກະຊິຄ່ອຍໄປພົບກັນໃນອັນນ່າ EP ຕໍ່ໄປ ຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍເລີ ສະບາຍເລີ ມາຢອງຕັງມາເລີທຸກຄົນ ທຸກຄົນເດີ. ສະຫວັດດີຄັບ ລຳສະເໝີ. ຍົກມືເບິ່ງໜຶ່ງ ຢ້ຽມມາຢາມກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີຫາຍ ພະຍາດໂລຄາ ນ້ອຍຍິ່ງໆເດີລູກເດີ ຢ້ຽມມາຢາມເດີ ໄປ ຢູ່ດີມີແຮງ. ຂອບຄຸນເດີຍາຍເດີ ຂອບໃຈຫຼາຍໆເດີ ຂໍໃຫ້ຍາຍຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຢູ່ນຳລູກນຳຫຼານດົນໆເດີຍາຍເດີ. ມື້ໜ້າກະມີໂອກາດກະຊິຄ່ອຍມາຢາມຍາຍຕື່ມເນາະ. ຖ້າຫາກອັນນ່າມີອັນໂອກາດກະຄືວ່າແຫຼະເນາະຍາຍເນາະ ຈະໄດ້ມາຕື່ມເດ້. ເອົາ ໂອເຄ ຂອບໃຈຫຼາຍໆ ຂອບຄຸນຄັບ. ເອົາລະພີ່ນ້ອງ ພາຍຫຼັງທີ່ວ່າອອກເດີນທາງຈາກບ້ານເນາະ ຂອງບ່າວເອ ເພື່ອຈະກັບປະເທດ ກໍຄືກັບບ້ານຢູ່ທີ່ເມືອງຮຸນ ແຂວງອຸດົມໄຊນັ້ນເອງເນາະ ສປປ ລາວເນາະພີ່ນ້ອງ. ຕອນນີ້ກໍໄດ້ມາແວ່ເນາະ ມາແວະລອງຊີມລອງກິນເຝີຢູ່ທີ່ອຸດອນເບິ່ງກ່ອນເນາະ ວ່າເປັນຈັ່ງໃດເນາະ ແຊບບໍ່ເນາະ. ອັນນີ້ກໍບໍ່ເຄີຍກິນຈັກເທື່ອເນາະພີ່ນ້ອງ. ເຂົາເອີ້ນ ຢູ່ລາວຈະເອີ້ນວ່າເຝີ ຢູ່ພີ້ກໍຈະເອີ້ນວ່າກ໋ວຍຕຽວເນາະພີ່ນ້ອງ. ນີ້ກໍຊິເປັນບ່າວເອເຮົາເນາະ. ກະປິ ກະປິ ບໍ່ ອັນຜົມບອກວ່າມັນກິນກັບ ກະມາຮອດນີ້ຝົນຕົກເນາະ. ນີ້ກໍເປັນສາວດາວເຮົາຊິລອງມາຊີມເນາະ ເຝີ ເອີ້ນວ່າກ໋ວຍຕຽວເນາະ ຢູ່ທາງບ້ານເຮົານີ້ ທາງອຸດອນເນາະ ເພິ່ນວ່າ ຫຼືວ່າທາງຝັ່ງໄທເຮົາກໍຊິເອີ້ນເປັນອຸດອນ ອັນນ່າເປັນກ໋ວຍຕຽວເນາະພີ່ນ້ອງ. ທີ່ສຸບໍ່ມີຫວາ ເບິ່ງອັນນ່າສາວດາວເຮົາ ຈັ່ງໃດ ແຊບອະ? ແຊບເນາະ ຈະໄດ້ລົດຊາດມັນບໍ່ນັ້ນນະ ບໍ່ຄືເຝີຢູ່ບ້ານເຮົາອະ. ບໍ່ລູກຊີ້ນ ຕ່າງໜ້ອຍໜຶ່ງ ຕ່າງໜ້ອຍໜຶ່ງເນາະ. ໂອ້ ພີ່ນ້ອງ ນີ້ ອັນນີ້ເປັນໜ້າຕາເນາະພີ່ນ້ອງ. ກໍໃຫ້ອ້າຍ ເອົາ ບ່າວເໜືອກໍຊິລອງຊີມເບິ່ງເນາະ ວ່າເປັນຈັ່ງໃດ ລົດຊາດຈັ່ງໃດ ມັນຄືກ໋ວຍຕຽວ ຫຼືຄືເຝີຢູ່ອັນນ່າປະເທດລາວເຮົາບໍ່ເນາະ. ອັນນີ້ລອດຕະລີຢູ່ຝັ່ງໄທເຮົາເນາະ. ອັນນີ້ຄົນລາວ. ສະບາຍດີ. ສະບາຍດີເດີ. ໂອ້ ນີ້ຂາຍໃບລະ 100 ເນາະ. ໂອ້ ພີ່ນ້ອງ ອັນນີ້ກໍຖືວ່າເຄີຍເຫັນຢູ່ອັນນ່າທີວີ ມາເຫັນຕົວຈິງ. ແມ່ນ ມາຮຽນໄທ ມາເຢືອນໄທ. ກ່ອນຈະກັບລາວວັນນີ້ ບ່າວເອໄດ້ພານ້ອງດາວ, ບ່າວເໜືອ ແລ້ວກໍບອບໄປກາບໄຫວ້ສັກກາລະບູຊາຫຼວງພໍ່ພະໄຊທີ່ວັດໂພໄຊນັ້ນເອງພີ່ນ້ອງ. ເປັນຫຼວງພໍ່ທີ່ສັກສິດຄູ່ບ້ານຄູ່ເມືອງຈັງຫວັດໜອງຄາຍເນາະ ແລ້ວກໍເປັນທີ່ສັກກາລະບູຊາ ຂອງພີ່ນ້ອງສອງຝັ່ງໂຂງນັ້ນເອງພີ່ນ້ອງ. ອັນນີ້ກໍຄືວັດພູແຊນັ້ນເອງພີ່ນ້ອງ ກໍຄັ້ງແລກໃນຊີວິດເນາະ ທີ່ໄດ້ມາກາບໄຫວ້ ເພື່ອເອົາໂຊກເອົາໄຊກັບໄປບ້ານນະຄັບພີ່ນ້ອງ. ໂອ້ໂຫ ສຸດຍອດມາກຄັບຜົມ ຄັ້ງແລກເລີຍນະຄັບ. ພາຍໃນໂບດກໍຈະມີປະຫວັດຄວາມເປັນມາຂອງຫຼວງພໍ່ພະໄຊເນາະ ຕົ້ນກຳເນີດກໍມາຈາກນະຄອນຫຼວງວຽງຈັນໃນເມື່ອກ່ອນນະຄັບ ສະໄໝອານາຈັກລ້ານຊ້າງນັ້ນເອງພີ່ນ້ອງ. ຕັ້ງແຕ່ເລີ່ມສ້າງ ແລ້ວກໍເອົາຂ້າມໂຂງມາປະດິດສະຖານທີ່ຈັງຫວັດໜອງຄາຍນີ້ເອງຄັບພີ່ນ້ອງ. ພາຍໃນໂບດສວຍງາມມາກນະຄັບ ເປັນວັດທີ່ສັກສິດຄູ່ບ້ານຄູ່ເມືອງຂອງຈັງຫວັດໜອງຄາຍນະຄັບ. ພາຍຫຼັງທີ່ວ່າບ່າວເໜືອໄດ້ເຂົ້າມາກາບໄຫວ້ ສັກກາລະບູຊາຢູ່ທີ່ວັດຈັງຫວັດໜອງຄາຍເນາະ ຖືວ່າໄດ້ອອກມາເປັນທີ່ຮຽບຮ້ອຍເນາະພີ່ນ້ອງ. ນ້ອງ ຕອນນີ້ເຮົາກໍຖືວ່າມາຮອດຢູ່ດ່ານໜອງຄາຍເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກໍລໍຖ້າຈະຂ້າມໄປທາງຟາກໄທເນາະ. ເອົາໃບວັກຊີນບາງຢ່າງຕຽມ ອັນນີ້ເປັນການບອກວ່າໃຫ້ຕຽມເອກະສານອອກມາຖືເລີຍ ບໍ່ແມ່ນວ່າໄປຊອກຫາຢູ່ໃນກະເປົານະ. ຈັ່ງໃດກໍຖືວ່າຂໍຂອບໃຈເດີ ບ່າວເອເດີ ທີ່ວ່າມາສົ່ງໃນພວກເຮົາໃນມື້ນີ້ເນາະ. ຖືວ່າພາຍຫຼັງທີ່ໄດ້ມາຢາມຮອດເຮືອນຮອດຊານ ແລ້ວກໍຮອດເວລານາທີ ແລ້ວກໍໄດ້ຊິໄດ້ກັບອຳລາພາຈາກ ກະບ່າວເອເພິ່ນກະໄດ້ມາສົ່ງພວກເຮົາເນາະ ສາວດາວ ແລ້ວກໍຄູບັບເນາະ ຖືວ່າມາຮອດດ່ານແລ້ວເປັນທີ່ຮຽບຮ້ອຍ. ຈັ່ງໃດກໍຂໍຂອບໃຈ ບໍ່ມີຫຍັງ ມີແຕ່ຄຳຂໍຂອບໃຈເທົ່ານັ້ນແຫຼະ. ແລ້ວກໍຫວັງວ່າອັນໜ້າຊິໄດ້ມາຢາມຕື່ມເນາະ. ຄັບ ຂໍໃຫ້ເດີນທາງປອດໄພ. ຄັບ ເດີນທາງປອດໄພກັບບ້ານໂດຍສະຫວັດດີພາບ. ດຽວມື້ໜ້າກໍຊິກັບໄປຢ້ຽມຢາມຖາມຂ່າວຄືເກົ່ານະຄັບ. ງານລ້ຽງຕ້ອງມີວັນເລີກລາ ແຕ່ມື້ໜ້າເຮົາຊິມາພົບກັນໃໝ່ເນາະ. ແມ່ນໆ ໂອກາດເຮົາຈັ່ງ ທາງພີ້ບໍ່ໄດ້ໄປ ທາງພຸ້ນກໍຊິມາຫາ. ໂອເຄ ທາງນີ້ກໍຍິນດີຕ້ອນຮັບສະເໝີເດີ. ໄດ້ໆ ດຽວມີໂອກາດທາງນີ້ວ່າງ ກໍຊິຢ້ຽມຢາມຖາມຂ່າວ ກໍຊິເດີນທາງໄປຫາເນາະ. ຂໍໃຫ້ເດີນທາງປອດໄພ. ໂອເຄ ຈັບມືເດີ. ໂອເຄ ເອົາ ຮັກແພງກັນເດີ. ບໍ່ໂດນ.